ທ່ານ ເຫຼັກໄຫຼ ສີວິໄລ ເຄື່ອນໄຫວຕິດຕາມການພັດທະນາພື້ນຖານໂຄງລ່າງແຂວງໄຊຍະບູລີ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ໃນລະຫວ່າງວັນທີ 10 ຫາ 11 ພຶດສະພາ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ເຊິ່ງມີຫົວໜ້າຫ້ອງການກະຊວງ, ຫົວໜ້າກົມ, ຮອງຫົວໜ້າກົມ ແລະ ພະນັກງານວິຊາການກະຊວງໂຍທາທິການ ແລະ ຂົນສົ່ງ ໄດ້ລົງຕິດຕາມການພັດທະນາພື້ນຖານໂຄງລ່າງຢູ່ແຂວງໄຊຍະບູລີ, ໂດຍສະເພາະແມ່ນໂຄງການກໍ່ສ້າງຕ້ານຕາຝັ່ງເຈື່ອນ. ໂອກາດດັ່ງກ່າວ, ໂດຍການຕ້ອນຮັບຂອງທ່ານ ເພັງນິລັນ ຄຳພັນເພັງ ເລຂາພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງໄຊຍະບູລີ, ທ່ານ ແພງ ຊອຍແພງເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊຍະບູລີ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ໂອກາດມາເຮັດວຽກຄັ້ງນີ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຕິດຕາມສະພາບເສັ້ນທາງ, ຕິດຕາມຄວາມຄືບໜ້າໂຄງການກໍ່ສ້າງຕາຝັ່ງເຈື່ອນ ຕາມສາຍແມ່ນ້ຳຂອງ ລຽບຕາມຊາຍແດນລາວ-ໄທ ຈົນຮອດແຂວງໄຊຍະບູລີ, ໂດຍສະເພາະໂຄງການກໍ່ສ້າງຕ້ານເຈື່ອນ ລຽບສາຍແມ່ນ້ຳເຫືອງ, ເມືອງບໍ່ແຕນ ແລະ ເມືອງແກ່ນທ້າວ. ທ່ານ ແພງ ຊອຍແພງເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊຍະບູລີ ໄດ້ກ່າວວ່າ, ວຽກງານປ້ອງກັນຕ້ານເຈື່ອນ ແລະ ນ້ຳຖ້ວມ ສຳເລັດການສຳຫຼວດອອກແບບປ້ອງກັນຕາຝັ່ງເຈື່ອນນ້ຳເຫືອງ ແລະ ນ້ຳຂອງໄດ້ທັງໝົດ 14 ຈຸດ ຫຼື ໂຄງການ, ໃນນີ້ໄດ້ສະເໜີເຂົ້າແຜນກໍ່ສ້າງໄດ້ 11 ໂຄງການ, ລວງຍາວ 19,216 ແມັດ, ມູນຄ່າກໍ່ສ້າງແມ່ນ 1.20 ຕື້ກວ່າກີບ, ມີຢູ່ເມືອງບໍ່ແຕນສາມໂຄງການ, ເມືອງແກ່ນທ້າວຫ້າໂຄງການ ແລະ ເມືອງປາກລາຍມີສາມໂຄງການ ແລະ ພວມດຳເນີນການຈັດຊື້ຈັດຈ້າງຢູ່. ພວມຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນເຈື່ອນຈຳນວນເກົ້າໂຄງການຄື ເມືອງປາກລາຍສອງໂຄງການ, ເມືອງແກ່ນທ້າວຫ້າໂຄງການ ແລະ ເມືອງບໍ່ແຕນສອງໂຄງການ, ລວງຍາວທັງໝົດ 15,102 ແມັດ, ມູນຄ່າກໍ່ສ້າງ 465.40 ຕື້ກີບ. ທັງໝົດນີ້ສາມາດປ້ອງກັນການເຊາະເຈື່ອນໄດ້ 9,410 ແມັດ ແລະ ພວມຈັດຕັ້ງການປ້ອງກັນການກັດເຊາະເຈື່ອນ 5,692 ແມັດ. ທ່ານກ່າວຕື່ມອີກວ່າ, ການລົງມາຕິດຕາມໃກ້ຊິດຂອງການນຳກະຊວງໂຍທາທິການ ແລະ ຂົນສົ່ງຄັ້ງນີ້ ໄດ້ຕິດຕາມສະພາບຂົວຂ້າມນ້ຳຂອງເມືອງປາກລາຍ, ຕິດຕາມເບິ່ງກໍ່ສ້າງຕ້ານເຈື່ອນເທດສະບານເມືອງປາກລາຍ, ຕິດຕາມສະພາບຂົວມິດຕະພາບຢູ່ດ່ານນ້ຳເຫືອງ ແລະ ບັນດາໂຄງການກໍ່ສ້າງຕ້ານຕາຝັ່ງເຈື່ອນເມືອງແກ່ນທ້າວ, ຕິດຕາມໂຄງການຕ້ານເຈື່ອນເມືອງບໍ່ແຕນ, ເຊິ່ງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເນັ້ນໃຫ້ພະແນກໂຍທາທິການ ແລະ ຂົນສົ່ງ ໃນນາມເຈົ້າຂອງໂຄງການ ເອົາໃຈໃສ່ຕິດຕາມຊຸກຍູ້ບໍລິສັດໃຫ້ກໍ່ສ້າງໂຄງການດັ່ງກ່າວສຳເລັດຕາມແຜນການທີ່ກຳນົດໄວ້. ພ້ອມນັ້ນເຫັນວ່າສະພາບເສັ້ນທາງບາງຊ່ວງມີການເປ່ເພ ກໍໄດ້ເນັ້ນໃຫ້ການນຳພະແນກໂຍທາທິການ ແລະ ຂົນສົ່ງແຂວງໄຊຍະບູລີ ເອົາໃຈໃສ່ສືບຕໍ່ກຳນົດເຂົ້າແຜນ ຈັດສັນແຫຼ່ງທຶນເພື່ອປັບປຸງສ້ອມແປງ ເພື່ອໃຫ້ສາມາດທ່ຽວໄດ້ສະດວກໃນການຄົມມະນາຄົມຂອງປະຊາຊົນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານຕິດພັນກັບເສດຖະກິດພາຍໃນເມືອງສູ່ເມືອງ ແລະ ບັນດາແຂວງອ້ອມຂ້າງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.